ມື້ນີ້ພີ່ນ້ອງນັດມາກິນອາຫານຢູ່ຮ້ານ ອາຫານຫຍັງເກາະນະເຄີຍ? August Living House. ໄປເລີຍບັດນີ້ນະ ໄປຫາເພິ່ນເລີຍ ເຈົ້າຂອງເພິ່ນຖ້າຢູ່ພຸ້ນນະ. ປ້າແກ້ວບັງອາເນາະ ເພິ່ນເປັນພີ່ນ້ອງກັນກັບແມ່ແກ້ວນີ້ແຫຼະ ນາມສະກຸນໄຊໂກຊີຄືກັນ. ຜົວເພິ່ນກະໄທເມືອງຫຼວງເນາະ. ສະບາຍດີ ສະບາຍດີ. ລູກສາວເພິ່ນໄປຮຽນຢູ່ອົດສະຕາລີ ເພິ່ນກໍເລີຍໄປຢ້ຽມຢາມລູກສາວເພິ່ນຢູ່ພຸ້ນ. ແລ້ວກະດວງແກ້ວກັບທອງບາກະໄປຮູ້ຈັກເພິ່ນເນາະ. ຮູ້ຈັກເພິ່ນກະຮັກແພງກັນ ກະເປັນພີ່ເປັນນ້ອງກັນເດ້ເນາະ. ທອງບາກັບດວງແກ້ວກະມີໂອກາດໄດ້ພາເພິ່ນໄປລ້ຽງອາຫານຢູ່ອົດສະຕາລີ ຢູ່ແຄນເບີຣາເນາະ. ມາພີ້ເພິ່ນກະບໍ່ຖິ້ມບໍ່ປະລູກຫຼານ ເພິ່ນກະນຳມາລ້ຽງຄືນຢູ່. ຂອບມົກຂອບໃຈຫຼາຍໆເດີ. ຮ້ານອາຫານນີ້ກະຮ້ານໃຫຍ່ເນາະ ຜູ້ໃດຢາກຈັດງານນັ້ນງານນີ້ກະໄດ້ເນາະ ເພາະວ່າຮ້ານນີ້ກະບັນຈຸຄົນໄດ້ຫຼາຍ. ໂດຍ ເພິ່ນກະພາມາກິນອາຫານ ອາຫານຮ້ານເພິ່ນກະມີແບບນີ້ແຫຼະ. ອັນນີ້ຊຸບເຫັດ ໂດຍ ກິນກັບເຂົ້າຈີ່ເນາະ. ໂຕນີ້ປີກໄກ່ທອດ ໂຕນີ້ຜັດອັນນ່າ ຂີ້ເມົາທະເລ ຂີ້ເມົາທະເລເນາະ. ໂດຍ ຮ້ານອາຫານນີ້ແມ່ນຂອງລູກໃພ້ອັນປ້າແກ້ວບັງອາເນາະ. ອາຫານກະຊິມີຫຼາກຫຼາຍ ທັງອາຫານລາວ ອາຫານຕ່າງປະເທດ ແລະກະມີເຂົ້າໜົມເຄັກເນາະ ມີເຄັກຫຼາຍອັນຫຼາຍຢ່າງ ເຄັກແບບອັນນ່ານີ້ກະມີເນາະ ເພິ່ນຕັດໃຫ້ເບິ່ງ ມັນເປັນສີແຂງໆ ແຕ່ວ່າທາງໃນມັນຈະມີໄສ້ຄຣີມອີ່ຫຍັງນີ້ແຫຼະ ກິນກະແຊບເນາະ ບໍ່ເຄີຍກິນກະໄດ້ກິນ ເພາະວ່າເພິ່ນໄປຮຽນມາແຕ່ຮົງກຣີພຸ້ນເດ້ນີ້ ເຄັກນີ້ນະ. ໂດຍ ສູດເພິ່ນເອົາມາແຕ່ຮົງກຣີ ລູກສາວເພິ່ນໄປຢາມແມ່ຢາມພໍ່ເພິ່ນຕອນໄປທ່ຽວເນາະ ເພິ່ນກະເລີຍວ່າໄດ້ສູດມາແຊບ. ໂດຍ ມາຮອດນີ້ກະຂໍຈົບຄລິບແຕ່ພຽງເທົ່ານີ້ເນາະ. ຂໍຂອບມົກຂອບໃຈນຳອາວນຳອາຫຼາຍໆເດີ ທີ່ລ້ຽງອາຫານພວກຫຼານໆ. ໂດຍ.